ບາຍດີເດີ. ໂດຍ ສະບາຍດີ. ດົນແລ້ວບໍ່ໄດ້ພົບພໍ້ນ້ອງກະເດີຍ ພີ່ນ້ອງເອີຍ ຕັ້ງແຕ່ພຸ້ນລະ ໄປ ນ້ອງເພິ່ນໄປຊ່ອຍວຽກຢູ່ເຮືອນບ່າວຕູນ ບໍ່ໄດ້ພົບ ບໍ່ໄດ້ພໍ້ດົນເຕີບ. ທັກທາຍສະບາຍດີ ແລ້ວກໍສະຫວັດດີເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ທີ່ບ້ານນ້ອງກະເດີຍ ຜິງໄຟພີ່ນ້ອງເອີຍ ໜາວ ໜາວແຮງ. ບ່າວໂກອາບນ້ຳບໍ່? ບໍ່. ເອົາດີໆ. ບໍ່ອາບ. ບໍ່ອາບເລີຍ. ບໍ່ອາບແລ້ວ. ນ້ອງກະເດີຍ ອາບ. ອາບ. ໂອ້ ອາບ ອາຍເດ້ ອາຍນ້ອງເດ້ພີ່ນ້ອງເອີຍ ຜິງໄຟພີ່ນ້ອງ. ອູຊ ຄັກໆໆໆ. ມື້ນີ້ທີມງານເຮົາມາດຳເນີນຫ້ອງນ້ຳກະຍັງບໍ່ມີຄວາມຄືບໜ້າຫຼາຍປານໃດເນາະ. ມີແຕ່ຝາດຽວ. ແຕ່ວ່ານ້ອງກະເດີຍເພິ່ນບໍ່ໄດ້ຢູ່ບ້ານພີ່ນ້ອງ ນ້ອງເພິ່ນຮັບຈ້າງພີ່ນ້ອງເອີຍ. ໄປຮັບຈ້າງຢູ່ໃສມື້ນີ້? ສວນກາເຟປ້າ. ກາເຟຄົນກັບບ້ານນີ້ບໍ່? ໂດຍ. ໄດ້ຫຼາຍປານໃດມື້ນີ້? ໄດ້ສອງສອບປາຍ. ສອງສອບ. ໂດຍ. ຈັກໂລ? ສອງສອບ. 100. 100? 110 ໂລ. ໂດຍ. ແບບກາເຟມັນສຸກແລ້ວ. ຮ້ອຍເທົ່າໃດກໍ? 110. 110 ໂລ. ໂດຍ. ໂລເທົ່າໃດລະ? ໂລ 3000. 330,000 ພີ່ນ້ອງເອີຍ. ຮະ? 330,000. ປາໂທ້ ນີ້ແຫຼະເຫດຜົນທີ່ບ່າວຕູນບໍ່ຢາກໃຫ້ນ້ອງກະເດີຍເພິ່ນຢູ່ໃນຊ່ວງນີ້ຫັ້ນນະ. ບໍ່ຢາກໃຫ້ນ້ອງເພິ່ນ ແບບວ່າທີມງານເຮົາມາເຮັດນີ້ນະ ບໍ່ຢາກໃຫ້ນ້ອງເພິ່ນຢູ່ ບໍ່ຢາກໃຫ້ນ້ອງເພິ່ນລໍຖ້າຫັ້ນນະ. ເພາະວ່າລາຍໄດ້ດຽວຂອງນ້ອງຄືໃນຊ່ວງນີ້ແຫຼະ ລາຍໄດ້ທີ່ນ້ອງທີ່ຈະໄດ້ຫຼາຍ. ຄັນຖ້າຍາມທີ່ນ້ອງໄປເສຍຫຍ້າເສຍຫຍັງນີ້ ເພິ່ນຈ້າງເປັນມື້ ກະຖາມວ່າໂອເຄບໍ່? ມັນກໍບໍ່ໂອເຄ ແຕ່ວ່າກະບໍ່ໄດ້ຫຼາຍປານສ່ຳເທົ່ານີ້. ອັນນີ້ກໍຫຼາຍເດ້ 300,000 ປາຍພຸ້ນ. ໂອ້ຍ ຄັນກາເຟດົກກໍຈັກສ່ຳໃດອີກ. ຮູດເລີຍບໍ່? ໂດຍ. ແບບວ່າກໍບໍ່ຮູດ ກົກຕົວໃດສຸກໝົດກໍເລີຍຈັ່ງຮູດ. ແຕ່ມັນສຸກແລ້ວ ກາເຟພວກເພິ່ນ ເພິ່ນສຸກແລ້ວ. ໄກບໍ່ ບ່ອນເກັບກາເຟ? ບໍ່ໄກດອກ. ຢູ່ໃສ? ຫ້ວຍດຳ. ຢູ່ຫ້ວຍດຳ. ຢູ່ບ້ານຫ້ວຍດຳ. ໂດຍ. ໃກ້ກາເຟເອື້ອຍອຳແຫຼະ ແຕ່ເພິ່ນຊິຢູ່ເທິງແດ່. ຢູ່ບ້ານຫ້ວຍດຳບໍ່ ຫຼືວ່າຢູ່ຫ້ວຍດຳຢູ່ພຸ້ນ? ຫ້ວຍດຳພຸ້ນ. ອໍ ແບບໃກ້ກາເຟເອື້ອຍອຳ ເອື້ອຍອຳຊິລົງລຸ່ມອີກ ແລ້ວເພິ່ນຢູ່ເທິງ. ອຳໃດ? ເພິ່ນນີ້ ເອື້ອຍອຳພອນ. ໃຈເຕັ້ນວູບວາບ ວູບວາບ ວູບວາບໄປທາງນີ້. ຢູ່ລຸ່ມຫຼືຢູ່ເທິງ? ເນາະ. ເທິງ. ໂດຍ. ຮະ? ສ່ວນນ້ອງອຳພອນຢູ່ລຸ່ມບໍ່ ຫຼືຢູ່ເທິງ? ສ່ວນເອື້ອຍອຳພອນມັນຢູ່ລຸ່ມບໍ່? ຢູ່ລຸ່ມ. ແຕ່ນ້ຳບ່າວໄປຖ່າຍ ໂອ້ ບ່ອນຈະເກັບນະ ຢູ່ເທິງບໍ່? ຢູ່ລຸ່ມ. ໂອ້ ບ່ອນພວກເຈົ້າເກັບ ມັນມີສອງໃດ ມັນມີສອງ ສອງບ່ອນບໍ່? ບ່ອນ ບ່ອນລຸ່ມຫັ້ນ ບ່ອນຫ້ວຍ ບ່ອນມໍ່ຊິຮອດລົດເຂົາເຮັດຂົວຫັ້ນ ສວນປາລາວຕົວນັ້ນ ຕົວສວນລາວເອງຢູ່ເທິງພຸ້ນ. ຕົວພວກເຈົ້າເກັບຢູ່ໃສ? ຢູ່ແຖວຫ້ວຍຫັ້ນບໍ່? ບໍ່ ຢູ່ ຮູ້ແລ້ວ ສວນເອື້ອຍອຳກໍຮູ້ແລ້ວວ່າຢູ່ເທິງນີ້. ໃກ້ສວນພວກໝູ່ນ້ອງກັນ ແຕ່ຜູ້ນ້ອງເກັບຢູ່ເທິງອີກ ໃກ້ໆ. ໃກ້ສວນພວກອັນສາວອຳ ຫຼືວ່ານ້ອງອຳພອນ. ແຕ່ກໍບໍ່ໃກ້ອີກເດ້ ເພິ່ນເບື້ອງນີ້ລົງ. ບໍ່ ບໍ່ຕິດເລີຍບໍ່? ບໍ່. ສວນນ້ອງບອງ ບໍ່ຕິດເລີຍ? ບໍ່ ໂຄດຫ່າງ. ແລ້ວແຫຼະ ເກັບກາເຟປ່າແລ້ວແລ້ວຍັງ? ຍັງ. ຍັງຫຼາຍບໍ່? ຫຼາຍ. ຄິດວ່າບໍ່ຫຼາຍກໍມື້ອື່ນຊິມາລົງມາຮັບໄປເກັບຢູ່ອ້າຍ. ໄປເກັບກາເຟພວກນ້າບ່າວກໍໄດ້. ເອົາ ເປັນຫຍັງ ນ້ອງໄປເກັບກາເຟອັນນັ້ນກໍໄດ້ ໄປຮັບຈ້າງນຳເຂົາຫັ້ນແຫຼະ ເພື່ອຊິມີລາຍໄດ້. ແຕ່ນຳອ້າຍ ອ້າຍກໍຊິຈ້າງຄືກັນ ບາດນີ້ຊິຈ້າງ. ບໍ່ຈ້າງກໍໄດ້. ເອົ້າ ອ້າຍຊິຈ້າງ ອີ່ຕົ້ນແຫຼະ ພວກນ້ອງໄປເກັບແລ້ວລະ. ເຫັນບໍ່ ອ້າຍຈ້າງບ່າວໂກ ຄັນໄດ້ເບິ່ງຄລິບ. ບໍ່. ໂອ້ ໄປເກັບແຕ່ຄຸດຽວ. ອ້າຍຈ້າງບ່າວໂກໄປເກັບແຕ່ຄຸດຽວ. ລ້ານໜຶ່ງເນາະ. ໄດ້ລ້ານໜຶ່ງ. ໂອ້ຍ ລ້ານ 50 ພັນ. ໂຫດ ໂຫດຈິງໆ ແບບໂຫດແບບບໍ່ເຄີຍເຫັນເລີຍ. ໂອ້ຍ ເນາະພີ່ນ້ອງ ບໍ່ມີຫຍັງເຮັດພີ່ນ້ອງເອີຍ. ເບິ່ງຊິອ່ານເມັ້ນ ເວົ້າເລື່ອງຍາມນີ້ກໍຍາມ ທັກທາຍເພິ່ນວ່າ ນ້ອງກະເດີຍກໍໄດ້ເບິ່ງຢູ່ບໍ່ ຄລິບພວກອ້າຍນະ? ເບິ່ງ. ນີ້ເພິ່ນວ່າ ທີ່ໄທກໍລົມແຮງມາກ ບ່າວໂກ ບ່າວຕູນ ເລີ່ມເຢັນໆແລ້ວ ແຕ່ຍັງໄມ່ໜາວເທົ່າໃດຈ້າ ເພິ່ນວ່າ. ເອີຍ ອັນນີ້ເພິ່ນວ່າ ຄວນທຳຝັ່ງທີ່ເປັນສ້ວມໃຫ້ເສັດກ່ອນ ນ້ອງ ແລະ ຄອບຄົວຈະໄດ້ໃຊ້. ແມ່ນ ແມ່ນ ອັນນີ້ທີມງານເຮົາໄດ້ຍ້າຍແລ້ວພີ່ນ້ອງເອີຍ ຖ້າຜູ້ໃດໄດ້ເບິ່ງທາງຊ່ອງບ່າວໂກ ໄດ້ເຮັດເບື້ອງນີ້ແລ້ວ ທຳອິດວ່າຊິເຮັດເບື້ອງນັ້ນ ແຕ່ວ່າຍ້າຍມາເຮັດເບື້ອງນີ້ ເບື້ອງສ້ວມພີ່ນ້ອງເອີຍ ຍ້າຍມາແລ້ວ ກໍຢ່າລືມໄປເບິ່ງທາງຊ່ອງຂອງບ່າວໂກເພິ່ນພີ່ນ້ອງເອີຍ. ເສື້ອອຸ່ນຕ້ອງຊື້ໃຫ້ນ້ອງບອງດ້ວຍນະຄັບ ບ່າວຕູນ. ນ້ອງກະເດີຍຫົວເລີຍ. ມື້ນັ້ນນ້ອງກະເດີຍເມືອຈັກໂມງ ອ້າຍຍັງຄາວຽກມາແລ້ວບໍ່ເຫັນນ້ອງກະເດີຍ. 6 ໂມງບໍ່? 6 5 ໂມງ. 6 5 ໂມງ ແມ່ນສ່ຳນັ້ນລະ ອ້າຍບໍ່ເຫັນແຫຼະ ມາກໍຍັງເຫັນແຕ່ນ້ອງອຳພອນກັບນ້ອງບອງ ນ້ອງບອງໜ້າຈະເດິກກວ່າໝູ່. ຄືເຫັນພວກເພິ່ນມາພ້ອມກັນ. ບໍ່ ນ້ອງອຳພອນພໍດີມີອ້າຍເພິ່ນມາຮັບ ອ້າຍຂອງນ້ອງອຳພອນມາຮັບຕອນປະມານ 8 ໂມງ ນ້ອງບອງນີ້ປະມານ 9 ໂມງ ອ້າຍລົງມາສົ່ງ. ໂດຍ ແຕ່ນ້ອງເມືອແລ້ວກໍໄປອີກເດ້ ໄປວົງ. ໄປອີກ ເຫັນອ້າຍບໍ່? ບໍ່. ບໍ່ເຫັນເລີຍ. ໂອ້ຍ ອ້າຍຂຶ້ນໄປຮັບລາງວັນຢູ່ເວທີ. ເມືອແລ້ວ ຕອນພໍ່ນ້າບ່າວຮັບລາງວັນ. ແມ່ນບໍ່? ໂດຍ. ນັ້ນແຫຼະ ອ້າຍລົງເທື່ອແລກ ເພາະວ່າຜູ້ຈັດການກິລາໂທມາວ່າ ໃຫ້ລົງມາຮັບລາງວັນແດ່ ເພິ່ນວ່າ. ອັນນີ້ກໍຂອບແລ້ວ ຂອບວ່າໜ້າຈະບໍ່ທັນ ເພາະວ່າເຮົາມີແຂກຫຼາຍຢູ່ເຮືອນຢູ່ຊານຫັ້ນນະ ແຕ່ເພິ່ນວ່າມາເດ້ ບໍ່ມາບໍ່ໄດ້ ເພາະວ່າພວກອ້າຍໄດ້ລາງວັນທີ 1 ເດ້. ໂດຍ. ໂອເຄ ຊັ້ນລົງກໍລົງ ອ້າຍຈົນບໍ່ໄດ້ແຕ່ງໂຕເລີຍ ນຸ່ງຊົງຊ້ອນ ຊົງນ້ອຍສ່ຳນີ້ເລີຍ ລົງໄປ. ມີຄົນມານຳບ່າວພອນອີກ. ນີ້ແຫຼະ ປະມານພອນອື່ນ ປະມານນີ້ ເຫັນບໍ່? ເຫັນຢູ່ໃສ? ແບບອັນນັ້ນນະ ແບບໝູ່ຍັງຢູ່ເດ້ ແບບທັງໝູ່ກໍຖືກ ນ້ອງກໍຖືກ ຜູ້ເພິ່ນຍັງຢູ່ເດິກ. ເພິ່ນວ່າເພິ່ນເຫັນບໍ່? ໂດຍ. ເຫັນນະບ່າວພອນ ດີໃຈ. ບໍ່ໄດ້ຟ້ອນຍ້ອນແບບວ່າອັນນັ້ນໃດ໋ ຟ້ອນນີ້ຟ້ອນແບບດີໃຈ. ໂດຍ. ດີໃຈໄດ້ລາງວັນ. ໂດຍ ຟ້ອນຢູ່ເວທີເດ້. ໂດຍ. ຕອນຮັບລາງວັນ. ຟ້ອນແບບທຳມະດານັ້ນນີ້ແຫຼະ ບໍ່ໄດ້ຟ້ອນຫຼວງຫຼາຍດອກ. ຖາມວ່າອາຍບໍ່ ກໍອາຍຄືກັນ ແຕ່ວ່າ ຕອນນ້ອງໄປບໍ່ເຫັນພວກນ້າບ່າວ. ບໍ່ເຫັນ. ຄືພວກນ້າບ່າວຮັບຕອນເດິກ ຕອນຈັກໂມງພວກນ້າບ່າວຮັບລາງວັນ? ໂອ້ ເດິກເຕີບ. ພວກນ້ອງເມືອ 10 ໂມງເດ້. ເອີຍ ຄັນ 10 ໂມງ ນ້າບ່າວຮັບປະມານ 9 ໂມງ ພໍດີນ້າບ່າວລົງມາສົ່ງນ້ອງບອງ 9 ຫາ 10 ໂມງນີ້ແຫຼະ. ອ້າຍຮັບແລ້ວປຸບ ອ້າຍຮັບແລ້ວປຸບ ອ້າຍກໍເມືອເລີຍ ເມືອເຮືອນ ແລ້ວກໍໄປສົ່ງນ້ອງບອງເມືອເຮືອນ ເມືອເຮືອນລາວ. ບໍ່ນະ ຄື 8 ໂມງພວກນ້ອງເມືອ 8 ໂມງຄືເພິ່ນເມືອ ແບບໄປໄວເດ້ ໄປສຳເປົາ. ຄິດວ່າຊິໄດ້ເຫັນພວກເອື້ອຍບອງ ສຸດທ້າຍເອື້ອຍບອງບໍ່ໄດ້ລົງຢູ່. ເພິ່ນລົງຢູ່. ຄືບໍ່ເຫັນ? ເພິ່ນລົງ ພໍດີອ້າຍຮັບລາງວັນແລ້ວ. ທີ່ຈິງນີ້ອ້າຍຊິໃຫ້ນ້ອງບອງຂຶ້ນໄປນຳເດ້ ຮັບລາງວັນນັ້ນ ແຕ່ວ່ານ້ອງເພິ່ນບໍ່ລົງ. ອ້າຍກໍຖາມຢູ່ ໄປຮັບລາງວັນນຳກັນ. ນ້ອງເພິ່ນບໍ່ໄປ. ຢ່າຫຼິ້ນ ປະ ແນວຊັ້ນກໍໄດ້. ຈັບແມວໄວ້ບັງ ແມວນ້ອງກະເດີຍບໍ່? ໂດຍ. ນະ ພີ່ນ້ອງເອີຍເນາະ ມື້ນີ້ກໍອ້າຍລົບກວນນ້ອງມາເຮັດກິນເຮັດຢາກ ອ້າຍບໍ່ໄດ້ຊື້ຫຍັງມາໃດ໋. ບໍ່ເປັນຫຍັງ ໂດຍ ບໍ່ເປັນຫຍັງ. ບໍ່ໄດ້ຊື້ຫຍັງມາເລີຍ ເພາະວ່າກໍຢູ່ນີ້ຫັ້ນແຫຼະ ບໍ່ໄດ້ອອກໄປໃສ. ດຽວມື້ໜ້າມື້ເນີ. ຈັກມື້ນ້ອງໄປ ນັບແຕ່ມື້ນັ້ນ ຈັກມື້ແລ້ວນ້ອງໄປຮັບຈ້າງ? ໄປຮັບຈ້າງເລີຍບໍ່ ນັບແຕ່ພວກອ້າຍບໍ່ໄດ້ມາລະ? ຮັບຈ້າງ. ຮັບຈ້າງທຸກມື້ເລີຍບໍ່? ໂດຍ. ແຕ່ລະມື້ກໍໄດ້ເທົ່າໃດ? ກໍໄດ້ສ່ຳກັນ ໄດ້ບໍ່ຫຼາຍບໍ່. ມື້ວານໄດ້ເທົ່າໃດມື້ວານ? ມື້ວານໃຫ້ເຂົາຕິດໃຫ້ ບໍ່ໄດ້ຕິດນະ ຢ້ານມືດ ບໍ່ກ້າເມືອຜູ້ດຽວທາງນີ້ເດ້. ຢູ່ໃສລະແກັບມື້ວານ? ນີ້ເດ້ ສວນພໍ່. ສວນໃກ້ໆນີ້ບໍ່? ໂດຍ ໄດ້ອັນນັ້ນກໍໄດ້ 2 ສອບປາຍຄືກັນ. ໂຢ 2 ສອບປາຍ ແມ່ນ 300,000 ຄືກັນບໍ່? ບໍ່ ພວກເພິ່ນຈ້າງໂລ 2000 ເດ້. 2000 ບໍ່? 2 ສອບປາຍກໍປະມານ 200,000 ແຕ່ວ່າໄດ້ຫຼາຍແລ້ວ. ດີຄືກັນ ນ້ອງໄດ້ຮັບຈ້າງ. ກາເຟພວກເພິ່ນສຸກ. ກໍພໍໄດ້ເກັບ ພໍໄດ້ມ້ຽນ ພໍໄດ້ໂຮມເຂົ້າກັນ. ເຂົ້າມາທາງນີ້ເລີຍ ມາຢູ່ທາງນີ້ເລີຍ. ນ້ອງບໍ່ແມ່ນຜູ້ໃຫ້ມື້ນັ້ນບໍ່? ນີ້ໆ ທາງນີ້ເລີຍ ຄັນຢາກ ຜູ້ໃຫ້ແຕ່ໃດ? ມື້ນັ້ນເດ້. ຕົວຢູ່ນີ້. ໂດຍ. ເພິ່ນເດ້. ຜູ້ນີ້ບໍ່ໃຫ້? ໂດຍ. ໃຫ້ອີ່ຫຍັງ? ຜູ້ຕິດຢາງກອງວະ. ໝູ່ຊິມາຊ່ອຍໃຫ້ເດີຢູ່ຫັ້ນ. ຕາຍແລ້ວ ຕາຍແລ້ວ. ພີ່ນ້ອງ ເອົ້າ ທາງພໍ່ແມ່ພີ່ນ້ອງໜາວລະບໍ່ ພໍ່ແມ່ພີ່ນ້ອງເອີຍ? ທາງນີ້ໜາວແລ້ວ ບ່າວໂກກັບບ່າວຕູນນີ້ ຂີ້ໄຟ 100% ແລ້ວ ບໍ່ໄດ້ອາບນ້ຳພີ່ນ້ອງເອີຍ ພີ່ນ້ອງເອີຍ. ແຕ່ນ້ອງຍິນບໍ່ໜາວປານໃດ. ໜາວເລີຍ ພວກອ້າຍໜາວນີ້. ແມ່ນແລ້ວ ພວກອ້າຍເຖົ້າເດ້ ນ້ອງຍັງໜຸ່ມຍັງແໜ້ນ ກະບໍ່ໜາວ ພວກອ້າຍເຖົ້າ. ບໍ່ເຖົ້າດອກສ່ຳນີ້. ໜັງຫ່ຽວແລ້ວກະ ໜັງຫ່ຽວແລ້ວ ຄວາມເຢັນມັນຈະເຂົ້າງ່າຍ. ເດັກນ້ອຍສະໄໝອ້າຍ ສະໄໝສ່ຳນ້ອງສ່ຳນີ້ ໂອ້ຍ ຍາມໜາວນີ້ອາບພຸ້ນ 1-2 ໂມງກໍມີ. ອຸ່ນບໍ່? ໂດຍ. ເອົາເດ ທັກທາຍສະບາຍດີ. ໂລ 3000 ໂລ 3000 ກີບ ພີ່ນ້ອງເອີຍ. ໄດ້ 100 ໂລພຸ້ນ. ອ້າຍ ລົມກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຢາກໃຫ້ນ້ອງກະເດີຍນະເວົ້ານະພີ່ນ້ອງເອີຍ. ຢາກຟັງນ້ອງເພິ່ນເວົ້າ ເພິ່ນບັນຍາຍວ່າການໄປເກັບກາເຟເປັນແນວໃດແດ່ ແນວໃດແດ່ ໄປເກັບກາເຟ ເລົ່າໃຫ້ອ້າຍຟັງແດ່. ບໍ່ຮູ້. ຮະ? ບໍ່ຮູ້. ອ້າວ ບໍ່ໄດ້ເວົ້າ ບໍ່ໄດ້ເລົ່າເລື່ອງບໍ່ ໄປເກັບກາເຟ? ບໍ່. ໄປກັບໃຜໄດ້ໄປເກັບກາເຟ? ກໍແບບເກັບໃຜເກັບມັນ ໄດ້ບໍ່ປາກເດ້. ແມ່ນບໍ່? ເພາະວ່າຫຍັງ? ຕັ້ງໃຈເກັບ. ໂອ້ ຕັ້ງໃຈເກັບ. ເວລາຕັ້ງໃຈເກັບແລ້ວບໍ່ຢາກປາກ. ໂດຍ. ແຕ່ວ່າຄັນໄປເກັບບໍ່ແມ່ນຮັບຈ້າງນີ້ ຄັນບໍ່ແມ່ນຮັບຈ້າງ ແມ່ນແຕ່ເວົ້າ ເກັບ ຖ້າມີຄົນເວົ້ານຳກໍ ຖ້າບໍ່ມີກໍບໍ່ປາກ. ແຕ່ຖ້ານ້ອງນີ້ ຖ້າບໍ່ແມ່ນບ້ານນ້ອງເອງ ຄົນອື່ນບໍ່ຢາກປາກນຳເດ້. ນະ ກໍສົມມຸດບ່າວໂກລາວມາຮັບໄປເກັບກາເຟລາວ ນ້ອງຊິໄປບໍ່? ລາວເອົາລົດກຳນັນມາຮັບ. ໄປ. ໄປບໍ່? ໂດຍ. ໂກ ນ້ອງກະເດີຍໄປເດ້. ໄປກໍໄປ. ມາກຢູ່ບໍ່? ຊິຈ້າງໂລເທົ່າໃດ? ສ່ຳຄ່າຈ້າງແຫຼະ ໂລ 3000. 4000. 3000. ເຂດນັ້ນ 4000 ເຂດນັ້ນ. ເພິ່ນຮູ້ແລ້ວທີ່ເຂດນັ້ນ ຈັກ 4000 ຫຼື 3000. ເຂດບ້ານບ່າວໂກນີ້ 4000 ພີ່ນ້ອງເອີຍ. ເພາະວ່າເຂດນັ້ນນີ້ກາເຟ ຊິວ່າຈັ່ງໃດກໍຢູ່ຫັ້ນແຫຼະ ກາເຟຫຼາຍທີ່ສຸດ ເຂດບ້ານບ່າວໂກ ເມືອງປາກຊ່ອງ. ແຕ່ເຂດພວກບ້ານນ້າບ່າວເຂົາຈ້າງໂລສອງນະ ເຂົາວ່າຖ້າຂຶ້ນພູນີ້ໂລສາມ. ຢູ່ບ້ານອ້າຍນີ້? ໂດຍ. ສອງຊະບໍ່? ສາມ. ສອງ. ສາມກໍມີ. ອັນນີ້ຖ້າອັນນີ້ນີ້ເພິ່ນວ່າ ແມ່ນບໍ່? ຖ້າເກັບ ສາມກໍມີ ນີ້ຢູ່ນີ້ນີ້ໂລ 2000 ຖ້ວນ ຖ້າເກັບໄກແດ່ອີກໂລ 2500 ຖ້າຂຶ້ນພູໂລ 3000. ສາມກໍມີ. ແຕ່ບ້ານອັນສາມເລີຍ ຢູ່ນີ້ກໍສາມ ຈະເກັບມື້ນັ້ນ ໃກ້ຈັກສາມ. ຢູ່ນີ້ກໍສາມເນາະ. ໂດຍ. ເດັກນ້ອຍແທ້ເຂົາມາທັກທາຍສະບາຍດີ. ໄປເປີດທີ່ບ້ານໜອງບອງນະ ເພິ່ນວ່າ. ອ້າຍ ເປີດຫຍັງນໍ ເປີດຫຍັງນໍ? ໄດ້ສົດ. ຢ່າຫຼິ້ນ ມັນຊິຖືກກັນ ພີ່ນ້ອງເອີຍເນາະ. ຢ່າຫຍອກກັນ. ຕັດຄລິບບໍ່? ຕັດລົງເລີຍ. ໂອເຄ ພໍ່ແມ່ພີ່ນ້ອງເນາະ ກະບາງເທື່ອວ່າຈະໄດ້ ຄັນວ່າຕູນໄດ້ລົງຄລິບນີ້ ຖ້າທ່ານບາງເທື່ອວ່າມື້ແລງ ທີມງານເຮົາຊິໄດ້ໄປໄລຟ໌ສົດຢູ່ເຮືອນນ້ອງບອງ. ໄປໄລຟ໌ສົດ ໄປຊື້ຂອງກິນ ແລ້ວກະໄລຟ໌ສົດກິນເຂົ້າເລີຍ. ໄລຟ໌ສົດກິນເຂົ້າເລີຍ. ຄັນນ້ອງກະເດີຍວ່າງກະອາບນ້ຳກະໄປ. ຄັນບໍ່ລັງກຽດພວກອ້າຍ ບໍ່ໄດ້ອາບນ້ຳ. ບໍ່ລັງກຽດດອກ ແຕ່ນອນໄວ. ນອນໄວບໍ່? ໂດຍ ດີແລ້ວ. ມີແຕ່ຄືອ້າຍເວົ້າຫັ້ນແຫຼະ ມື້ອື່ນ ຄັນນ້ອງຍັງມີບ່ອນໄປ ນ້ອງກໍໄປ ບໍ່ຕ້ອງເກງໃຈພວກອ້າຍກໍໄດ້. ຄັນນ້ອງຢູ່ກໍສູງສຸດແລ້ວ ພວກອ້າຍໃສ່ນ້ອງ ມີແຕ່ຈັບກ້ອງບໍ່ຈັ່ງຊີ້. ແຕ່ວ່າກໍຊິເບິ່ງມຸມໜຶ່ງນະ ຊິເບິ່ງມຸມໜຶ່ງເດີ ມຸມທີ່ແບບວ່າຄົນເບິ່ງຫັ້ນນະ. ເຈົ້າຂອງເຮືອນກໍຕ້ອງຢູ່ ໃນເມື່ອທີມງານໄປຖ່າຍ ກໍໃຫ້ເຫັນໜ້າເຈົ້າຂອງເຮືອນແດ່ວ່າຊັ້ນ. ແຕ່ວ່າອັນນີ້ ຄັນຖາມວ່າໂຕໃດຖືກຫັ້ນນະ ຖືກຄັນນ້ອງຢູ່ ຄັນທີມງານໄປຫານ້ອງຕ້ອງຢູ່. ເພື່ອຫຍັງ? ກໍເພື່ອໄດ້ທັກໄດ້ຖາມ ເພື່ອໄດ້ທັກທາຍ ມີເຈົ້າຂອງເຮືອນຢູ່ເຮືອນຢູ່ຊານນັ້ນແຫຼະ. ໂດຍ. ແຕ່ວ່າໃນມຸມມອງຂອງບ່າວຕູນ ອັນນີ້ບໍ່ໄດ້ລວມທີມງານເດີ ໃນມຸມມອງຂອງບ່າວຕູນຄື ຊ່ວງນີ້ນ້ອງມີ ກໍເອີ້ນວ່າພໍໄດ້ມີຊ່ອງທາງຫາລາຍໄດ້ ກໍຢາກໃຫ້ນ້ອງເພິ່ນໄປກ່ອນ. ແຕ່ວ່າຄັນນ້ອງວ່ານ້ອງຢູ່ກໍບໍ່ເປັນຫຍັງ ກໍພໍ້ກັນມື້ອື່ນ ເອີຍ ພໍ້ກັນມື້ອື່ນ ພີ່ນ້ອງເອີຍ. ອ້າຍ ຖ້າວ່າຢູ່ເກັບຢູ່ນີ້ກໍໄດ້. ເກັບຢູ່ບ້ານໄດ້ບໍ່? ຢູ່ນີ້. ໂອ້ ແຮງມາກຢູ່ນີ້ເນາະ ແຮງດົກ. ແຕ່ວ່າ 2,000 ເນາະ. ໂດຍ. 2,000 ແຕ່ເຂົາກໍໄດ້ ກໍໃຫ້ແບກໄປພຸ້ນ ແບກບໍ່ໄດ້. ແບກໄປໃສ? ແບກໄກບໍ່? ໂດຍ ແບກແຕ່ນີ້ໄປທົ່ງນາພຸ້ນເດ້ ວ່າບໍ່ເຫັນ. ປະມານຈັກແຕ່ໃດຫາໃດ? ບໍ່. ນະ ບ່າວເມືອທາງນີ້ບໍ່ເຫັນບໍ່ທົ່ງນາ. ເຫັນ ເຫັນ ເຫັນ. ແບກບໍ່? ໂດຍ. ບໍ່ເປັນຫຍັງ ພວກນ້າບ່າວມີລົດຈັກ ດຽວຊິສອນລົດຈັກໄປສົ່ງ ຢູ່ແຄມທາງແຕ່ວ່າ. ໂດຍ ແຕ່ຫັ້ນເດ້ ຢູ່ຕູບພຸ້ນ. ເອີ ຮູ້ແລ້ວແຫຼະ ຢູ່ຕູບເພິ່ນຮູ້ແລ້ວແຫຼະ ເຫັນຢູ່ ບໍ່ເປັນຫຍັງ. ແຕ່ຖ້າໄດ້ຫຼາຍເຂົາກໍລົງມາເອົາຢູ່ດອກ ຄືຊິແມ່ນຢູ່ນີ້. ຕາຍແລ້ວ ໄປໃຫ້ແບກ ແບກໄປໃຫ້ພຸ້ນ. ເອີ ກໍເຈົ້າຂອງກໍຊວນນັ້ນແຫຼະ ມາເກັບ ມາເລາະເກັບເອົາ ຢ່າງນ້ອຍໆຫັ້ນນະ. ແຕ່ບໍ່ເປັນຫຍັງ ຄັນນ້ອງເກັບຢູ່ນີ້ ດຽວອ້າຍໄປສົ່ງກໍໄດ້ ຄັນນ້ອງໄດ້ຫຼາຍ. ແຕ່ຊິເກັບຢູ່ນີ້ບໍ່ໄດ້ນະ. ຫືມ? ວ່າເກັບຢູ່ນີ້ດົກແທ້ ແຕ່ເກັບບໍ່ໄດ້. ແນວໃດບໍ່ໄດ້? ບໍ່ໄດ້ ບໍ່ຮູ້ຄືກັນ. ບໍ່ໄດ້ກາເຟບໍ່ ຫຼືວ່າເຂົາບໍ່ໃຫ້ເກັບ? ບໍ່ໄດ້ກາເຟ. ແນວໃດຄືວ່າຈັ່ງຊັ້ນ? ບໍ່ຮູ້ຄືກັນ. ແນວໃດຄືບໍ່ໄດ້ກາເຟ? ແບບຖ້າຫາເກັບແຕ່ສວນແລ້ວຊິໄດ້ອີກ ຫານອນຄືກັນ ຖ້າແບບ ຖ້າຊິຫານອນແຖວສວນນີ້ໄດ້ຫຼາຍກວ່າອີກ. ໂອ້ຍ ເຮືອນນ້ອງ ເກັບແຖວບ້ານນີ້ ເວົ້າງ່າຍໆ ຂີ້ຄ້ານ. ຄັນຢູ່ບ້ານນີ້ຂີ້ຄ້ານ. ໂດຍ. ຄັນໄປປ່ານີ້ດຸ. ໂດຍ. ບໍ່ໂກເດ້ ບໍ່ໂກເດ້ ຈັ່ງໃດ? ເຮືອນຂີ້ຄ້ານ ຢູ່ເຮືອນ ຂີ້ຄ້ານບໍ່? ບໍ່ຕູນນີ້ ຄັນຢູ່ເຮືອນນີ້ແຫຼະດຸ ຮູ້ສຶກກັນນະດຸ ຄັນຢູ່ເຮືອນ ຄັນຢູ່ໃກ້ນີ້ຂີ້ຄ້ານ. ປາດ ເຮືອນນ້ອງຫານຊິແລ້ວແລ້ວພີ່ນ້ອງເອີຍ ນີ້ ຊິແລ້ວແລ້ວ. ເປັນຫ້ອງ ເປັນຫ້ອງຄືກັນບໍ່ນະບ່າວ? ໂດຍ ມີຫ້ອງຄືກັນ ມີຫ້ອງໜຶ່ງ. ມີນ້ອງຫານ ນ້ອງສາລີ ປາດ ກິນກ້ອຍ ກິນອາຫານແຊບເນາະ. ແລ້ວແລ້ວ. ປາດ ນ້ອງສາລີ ເບິ່ງນ້ອງສາລີ ໃສ່ລະ ເບິ່ງນ້ອງສາລີກ່ອນ. ນ້ອງສາລີບໍ່ໜາວຕິ? ຢູ່ໃສລະ? ບໍ່ມີມັ້ງ. ນີ້ໆໆ ເບິ່ງເດີ ເບິ່ງເດີ ນີ້ໆໆ ບໍ່ໜາວຕິ? ນີ້ ນີ້. ນີ້ ບໍ່ ໂຕ ລູກສາວບໍ່ໂກ ລູກສາວບ່າວໂກ ບ່າວໂກຕ້ອງໄປຈັດການມື້ອື່ນ. ເບິ່ງທັງສອງບ່າວເຈັບພີ່ນ້ອງເອີຍ ບ່າວຕູນນີ້ເບິ່ງທຸກຄົນເລີຍ ນັບແຕ່ບ່າວເຈັບ ບ່າວຝົນ ບ່າວໂກ ແຕ່ຍອມຮັບວ່າບໍ່ໄດ້ເບິ່ງບໍລິສຸດ ຄືເຮົາເບິ່ງກະ ຕົວຢ່າງວ່າເຫັນຫົວຂໍ້ເນາະ ໝູ່ຂຽນ ຕົວຢ່າງບ່າວໂກຂຽນຫົວຂໍ້ ມື້ນີ້ບ່າວໂກໄປກ່ຽວເຂົ້າ ກະເຂົ້າໄປເບິ່ງ ເຕີບໆ ເບິ່ງຊ້ຳ ກ່ຽວເຂົ້າຢູ່ໃສ ບັດຮູ້ລະ ເອີ ກ່ຽວຢູ່ຫັ້ນຢູ່ນີ້ ກະອອກອີ່ຫຼີ ເບິ່ງທຸກຄລິບ. ນ້ອງກໍຄືກັນ ຄືກັນ. ໂດຍ ຖ້າເຫັນສອງນ້າບ່າວແຈ້ງເຕືອນກໍເຂົ້ານ້າບ່າວ ພໍດີເຂົ້າໜ້ອຍໜຶ່ງ ພໍດີສອງນ້າບ່າວນຸ່ງອີກກໍເຂົ້າ. ເວລາເບິ່ງກັນເບິດເລີຍ ນີ້ເດ້ ນີ້ເບິ່ງນີ້ ສຸມໄຟ ສຸມ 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 ອະຕຶດ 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 ອະຕຶດ. ເຮັດກິນເຮັດຢາກແລ້ວບໍ່ພໍ່? ສະບາຍດີເດີ ສະບາຍດີ. ໄປໃສມື້ນີ້? ຮະ? ກິນເຂົ້າເຢັນ. ໄປໃສມື້ນີ້? ເກັບກາເຟ. ໄປນຳພໍ່. ໄປນຳກັນບໍ່? ໂດຍ. ພໍ່ໄດ້ເທົ່າໃດ? ພໍ່ກັບແມ່ໄດ້ 90 ໂລ. 90 ໂລ. ໂດຍ. ເຈົ້າຜູ້ດຽວໄດ້ 100 ໂລ. ແບບເພິ່ນກໍ 90 ແມ່ກໍ 90. ເອີ ວ່າເບິ່ງ ຊິເບິ່ງລາຍໄດ້ມື້ນີ້ນີ້ ສຸດຍອດເບິ່ງເດີ 90 ບໍ່? ໂດຍ. ມາເບິ່ງເດີ 90 ຄູນ 3000 200,000 ປາຍກວ່າ. 270,000 ຄູນສອງ ແມ່ກັບພໍ່ນ້ອງໄດ້ 840,000. 500,000. ເອີ 500,000 540,000 ບວກກັບຂອງນ້ອງກະເດີຍ ນ້ອງກະເດີຍນີ້ 330,000. ໂດຍ. ປາດ ລາຍໄດ້ມື້ນີ້ 870,000 ນີ້ແຫຼະ ບໍ່ຢາກໃຫ້ນ້ອງຂາດຫັ້ນນະ ພວກນ້ອງມີລາຍໄດ້ໃນແຕ່ລະມື້ຫັ້ນນະ. ເທົ່າໃດ? ໄດ້ 800,000 ມື້ນີ້. ນີ້ພີ່ນ້ອງເອີຍ ໄດ້ 800,000 ໄດ້ 800,000 ກັບ 80,000 ເອີ 870,000. ແລ້ວກໍພວກນ້ອງຂອງນ້ອງໄດ້ໄປບໍ່? ເພິ່ນໄປຊ່ວຍອາຈານ. ໄປຊ່ວຍອາຈານ. ໂດຍ. ເອີ ນັກຮຽນເນາະ. ໂດຍ. ຖ້າພວກເພິ່ນໄປ ພວກເພິ່ນກໍໄດ້ວັນລະແສນປາຍຄືກັນ. ໄດ້. ໂດຍ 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 ໂດຍ. ຢາກເຂົ້າ ຢາກເຂົ້າ. ບໍ່ລູກ ເອົາ ຮູ້ແລ້ວ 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 ບໍ່ນົງວ່າໜາວແລ້ວ. ແຕ່ມື້ວານບໍ່ທັນຮູ້ເນາະ ບອກໃຫ້ຖ້າ ແຕ່ນ້ອງຢ້ານເດີນເມືອທາງປ່າກາເຟມືດ. ກໍເມືອ ພໍດີປຸກພໍ່ກັບແມ່ມື້ວານ ກໍພໍ່ກໍ 90 ຄືກັນ ພໍດີແມ່ກໍໄດ້ສ່ຳນ້ອງໄດ້ 100 ໂລ. 110 ໂລມື້ວານ ພໍດີ ມື້ວານໄດ້ 110 ໂລ ນ້ອງໄດ້ເທົ່າໃດມື້ວານ? ເພິ່ນສອງຄົນ ພໍດີ 600,000 ຖ້ວນ. 600,000. ໂດຍ. ໂອ້ ມື້ວານ ດີແລ້ວ ນີ້ແຫຼະ ຊ່ວງນີ້ພວກນ້ອງຕ້ອງ ເອີ້ນວ່າບໍ່ຢາກໃຫ້ ບໍ່ຢາກຂັດເວລາຂອງພວກນ້ອງຫັ້ນນະ ພວກນ້ອງຫາເງິນຫັ້ນນະ ຊ່ວງນີ້. ໂດຍ. ແຕ່ພວກເພິ່ນໄດ້ມື້ວານຊື້ເຂົ້າ ຊື້ເຂົ້າເລີຍ. ໂດຍ. ຕອນເຊົ້ານີ້ເດ້ ມື້ເຊົ້ານີ້ເຂົາມາຂາຍ. ຄືຈັ່ງຊີ້ພີ່ນ້ອງເນາະ ສຳລັບນ້ອງກະເດີຍເພິ່ນຫັ້ນນະ ລາຍໄດ້ຂອງນ້ອງເພິ່ນ ອາໄສແຕ່ນຳຮັບຈ້າງນີ້ແຫຼະ ອາໄສແຕ່ນຳໄປເກັບກາເຟນຳໝູ່ ຮະ ອາໄສແຕ່ນຳແບບໄປຮັບຈ້າງນຳໝູ່ພີ່ນ້ອງເອີຍ ແລ້ວກະຈະບໍ່ມີທາງອື່ນ. ໂທລະສັບເລີຍຂຶ້ນບໍ່? ໜ່ວຍນີ້ກໍໄດ້ ແຮງ ແຮງໃນໜ່ວຍພຸ້ນແຮງ. ກໍໄດ້ໄປເບິ່ງຈັກນາທີລະ ເພາະວ່າຊິປ່ອຍຮອດໃຫ້ເບົາໂກ. 23. 23 ນາທີບໍ່? ໂດຍ. ໄປຈັບມານີ້ກ່ອນກໍໄດ້ ດຽວຊິປ່ອຍຮອດໃຫ້ເບົາໂກກ່ອນ. ຢຸດກ່ອນເດີ ຢຸດກ່ອນ. ໂອເຄ ພີ່ນ້ອງເນາະ ເປີດຮອດສະປອດໃຫ້ເບົາໂກເພິ່ນ ເພິ່ນໄດ້ອັບໂຫຼດຄລິບ. ປົກກະຕິນະ ພວກເບົານົງເພິ່ນແຮງ ຄັນເວົ້າເລື່ອງສັນຍານ. ແມ່ນບໍ່? ແມ່ນ ເບົາຕູນນີ້ມັກເຊື່ອມຂອງເບົານົງ ເວລາໄປຖ່າຍຄລິບ. ເວລາຖ່າຍຄລິບແລ້ວເຊື່ອມນຳເບົານົງເພິ່ນ ເພິ່ນແຮງເດ້ ສັນຍານເພິ່ນ ເປັນນຳໂທລະສັບໃດ. ໂອເຄ ພີ່ນ້ອງເອີຍ ຄລິບນີ້ບໍ່ມີສາລະອີ່ຫຍັງພີ່ນ້ອງເນາະ ເພາະວ່ານ້ອງກະເດີຍເພິ່ນກະຫາກັນມາແຕ່ຮົ້ວແຕ່ສວນ ກະມີແຕ່ວ່າຊິໃຫ້ນ້ອງເພິ່ນອາບນ້ຳອາບທ່າ ຫາກິນເຂົ້າກິນຢາກ ຫາຫຼັບຫານອນ ເມື່ອຍເຮັດວຽກເຮັດງານ ເມື່ອຍເກັບກາເຟ ກະສົມກັບເມື່ອຍຫັ້ນແຫຼະ ນ້ອງເພິ່ນສູ້ອີ່ຫຼີ ຍອມຮັບວ່ານ້ອງເພິ່ນສູ້ອີ່ຫຼີ. ຄົນ ເບົາຕູນເຊື່ອວ່າ ຄົນເທົ່າກັນ ໃຫຍ່ເທົ່າກັນກັບນ້ອງກະເດີຍ ແລ້ວກະສະຖານະຕ່າງກັນ ສະຖານະອີກຕ່າງກັນ. ຕົວຢ່າງຄືນ້ອງກະເດີຍສະຖານະເປັນແບບນີ້ ເປັນຄົນທີ່ຮັບຈ້າງຢູ່ແລ້ວ ກັບຄົນທີ່ມີຂອງພໍ່ແມ່ສ້າງໄວ້ແລ້ວ ບໍ່ໄດ້ຄືກັນ ເກັບບໍ່ໄດ້ຫຼາຍສ່ຳກັນຫັ້ນນະ. ອີ່ຫຼີ ເຊື່ອວ່າແບບນັ້ນເລີຍ. ຄືກັນແຫຼະ. ຄືນ້ອງກະເດີຍນີ້ ແນ່ນອນແຫຼະ ຈາກໃຈຮູ້ສຶກວ່າເກັບແນວໃດກໍໄດ້ໃຫ້ໄດ້ຫຼາຍທີ່ສຸດຫັ້ນນະ. ຕ່າງຈາກຄົນທີ່ແບບມີຢູ່ແລ້ວຫັ້ນນະ ເຂົາກໍດຸຄືກັນ ແຕ່ວ່າດຸດ້ວຍຄວາມ ອ້າຍ ຄ່ອຍເກັບຄ່ອຍໄປ ຈັ່ງໃດກໍກາເຟຂ້ອຍຢູ່ແລ້ວ ຂ້ອຍໄດ້ມື້ນີ້ 10 20 ພັນກໍເອົາ ຫຼືວ່າສອງສອບ ຫຼືວ່າສອບດຽວກໍເອົາ ປະມານນັ້ນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ກໍມີແຕ່ຊິໄດ້ເດີນທາງກ່ອນກັບບ່າວໂກ ບາງເທື່ອຊິແວ່ໄປຫາທາງນ້ອງໆ ນ້ອງບອງ ນ້ອງອຳພອນເພິ່ນ. ຄັນໄດ້ແວ່ໄປຫາກໍຊິໄດ້ໄລຟ໌ສົດ ພີ່ນ້ອງ ຄັນບໍ່ໄດ້ແວ່ກໍບໍ່ໄດ້ໄລຟ໌. ໂອເຄ ພີ່ນ້ອງ ເຈີກັນທີ່ເຮືອນນ້ອງບອງ ຫຼືວ່ານ້ອງອຳພອນເພິ່ນ ພີ່ນ້ອງເອີຍ. ບ່າວໂກມີຫຍັງຢາກເວົ້າບໍ່? ເວົ້າແດ່ ໃຫ້ແຕ່ບ່າວຕູນເວົ້າຕາຍແລ້ວ. ຈັກຊິວ່າຫຍັງເດ້ເຮີ້ຍ. ເອົາເລີຍນີ້ ບັນຍາຍເລີຍ. ຈັກຊິໄດ້ອາບນ້ຳບໍ່ເດ້ມື້ແລງ. ບໍ່ຮູ້ແຫຼະ. ບໍ່ວ່າແຕ່ບໍ່ຮູ້ນັ້ນ ຕ້ອງບໍ່ໄດ້ອາບນຳມື້ແລງນີ້. ມັນແຕ່ຊິລ້າງມື. ຄືກັນນະ ບາງທີມື້ແລງບໍ່ໄດ້ອາບນ້ຳເນາະ ພີ່ນ້ອງເອີຍ. ວັນນີ້ມາອັບເດດຫ້ອງນ້ຳນ້ອງກະເດີຍເພິ່ນ ໄດ້ໂບກເບື້ອງໜຶ່ງ ເບື້ອງຫ້ອງສ້ວມ. ມື້ອື່ນບ່າວຕຽງເພິ່ນລົງມາເນາະ. ມື້ອື່ນເພິ່ນລົງມາ ບາງເທື່ອເຮົາບໍ່ໄດ້ເຂົ້າມາກໍມີໄດ ໋. ມື້ອື່ນເພິ່ນລົງມາ ແຕ່ວ່າເຮົາໄດ້ເຂົ້າມາມື້ອື່ນນະ. ມື້ຮືພຸ້ນເພິ່ນ ມື້ຮືພຸ້ນ ຖ້າເຮົາຊິບໍ່ໄດ້ເຂົ້າ ບາງທີໄປນຳເພິ່ນອີ່ຫຍັງຫັ້ນ. ເພາະວ່າເພິ່ນມາທ່ຽວລາວໃຕ້ຊຸດນີ້ນະ ບາງທີເພິ່ນຈະຢູ່ດົນເດ້ເພິ່ນວ່າ. ແມ່ນວ່າ ແລ້ວກະໄດ້ຍິນເພິ່ນເອົາເຄື່ອງເຕັມລົດພຸ້ນແຫຼະ ຈັກແມ່ນຫຍັງ ເສື້ອຜ້າ ເສື້ອຜ້າກັນໜາວນີ້ແຫຼະພີ່ນ້ອງ ຜ້າຫົ່ມ. ເອົາມາແຈກທີມງານບໍ່? ບໍ່ຮູ້ແຫຼະ. ເອົາ ໄປແຈກທີມງານກໍໄດ້. ທີມງານເຮົາກໍໜາວແລ້ວນີ້. ຄັນບ່າວຕຽງເຫັນຄລິບນີ້ ໜາວຄືກັນເດີ. ໜາວຄືກັນເດີ ທາງນີ້ເດີ. ນີ້ບໍ່ໄດ້ອາບນ້ຳເດີ ໜາວຄືກັນ. FC ວ່າໃຫ້ບ່າວໂກອາບນ້ຳ ບໍ່ອາບດອກພີ່ນ້ອງເອີຍ. ເບິ່ງຕອນນີ້ໜ້າຈະແມ່ນຢູ່ 16 ອົງສານີ້ແຫຼະ ເບິ່ງກີ້ນີ້. ບໍ່ຕົ້ນນີ້ຄືກັນ ແຕ່ວ່າເຊກອງ 15 ອົງສາ. 15 ແລ້ວ ໂອ້ 15 ອົງສາແລ້ວ. ເດິກໆມານີ້ສ່ຳ ເດິກໆປະມານຕີ 1 ຕີ 2 ນີ້ ປະມານນັ້ນ ເຊື່ອເລີຍວ່າ 13 ອົງສາ. 13 ຄັນ 13 ໂອ້ ໜາວແຮງ. ຕອນເຊົ້ານີ້ 12. ປະມານນັ້ນ ຕີ 1 ຕີ 2 ກໍປະມານຢູ່ 12 13 ອົງສາ ປະມານນັ້ນພີ່ນ້ອງ. ຊິເຊົ້າໆມາແລ້ວກະມັນຈະຂຶ້ນ 13 14 ບັດແຈ້ງມາ 15 16 ໄປຊັ້ນນະ. ແຮງຕອນເຊົ້າແຮງໜາວ ຖ້າຈັບນ້ຳເປັນນ້ຳກ້ອນແຮງເນາະ ຕອນ 4 ໂມງ. ບໍ່ເປັນຫຍັງ ດຽວຫ້ອງນ້ຳແລ້ວ ຫ້ອງນ້ຳນ້ອງແລ້ວກະ ບ່າວໂກເພິ່ນວ່າຊິອາສາຊື້ເຄື່ອງປັບອຸນຫະພູມໃຫ້ນ້ອງ. ອີຫຍັງອີກ ອຸນຫະພູມອີຫຍັງອີກບັດນີ້? ບ່າວໂກຊິຊື້ເຄື່ອງປັບອຸນຫະພູມເດ້ ໃຫ້ອາບໄດ້. ຈັກໜ້ອຍ FC ວ່າບໍ່ເຫັນບ່າວໂກຊື້ພໍດີເວນອີກ. ຢອກພີ່ນ້ອງເອີຍ ຢອກບ່າວໂກ ຢອກນ້ອງກະເດີຍເພິ່ນພີ່ນ້ອງ. ໂອເຄ ມັນຈະຊິເດີນທາງໄປ ບ່າວໂກເຮົາ. ເດີ ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍມີແຕ່ມານັ່ງຫຼິ້ນມານັ່ງເວົ້າ ດົນບໍ່ໄດ້ພົບບໍ່ໄດ້ພໍ້ທາງນ້ອງກະເດີຍເພິ່ນຕັ້ງແຕ່ພຸ້ນແລ້ວເນາະ. ແມ່ນ ຕັ້ງແຕ່ ບໍ່ໄດ້ພໍ້ ພຸ້ນແຫຼະ ເກັບເຟບ່າວຕູນພຸ້ນແຫຼະ ສີ່ຫ້າມື້ພຸ້ນແຫຼະ. ດົນບໍ່ໄດ້ມາເດ້ ບໍ່ໄດ້ມາຫາທາງນ້ອງກະເດີຍເພິ່ນ ນ້ອງເພິ່ນກໍບໍ່ໄດ້ຢູ່ເຮືອນຢູ່ຊານເດ້ ນ້ອງເພິ່ນໄປພຸ້ນແຫຼະ ເຮັດວຽກເຮັດງານ ທຳງານ. ໂອເຄ ພີ່ນ້ອງເອີຍ ໄປເຈີກັນຢູ່ເຮືອນນ້ອງບອງ ຫຼືວ່ານ້ອງອຳພອນເນາະ. ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງກະເດີຍກັບບ່າວໂກ ຂໍກ່າວຄຳວ່າ ສະບາຍດີ ສະບາຍດີເດີ. ໄປແລ້ວ ບາຍບາຍ ໄປ ໄປເຮົາ ເດີນໄປໄດ້ນີ້ ມັນກໍເລີຍໄປ ຢຸດເລີຍ ຢຸດເລີຍ ໄປ.